ເມືອງຫາດຊາຍຟອງ ໄດ້ມີພິທີປະກາດປັບປຸງກົງຈັກການຈັດຕັ້ງ ແລະ ກໍສັບຊ້ອນພະນັກງານຂອງບັນດາຫ້ອງການໂຮມເຂົ້າກັນ, ພ້ອມທັງປະກາດລາຍຊື່ພະນັກງານເຂົ້າຮັບອຸດໜູນບຳນານ. ວັນທີ 12 ພະຈິກ 2025 ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ມີພິທີປະກາດປັບປຸງກົງຈັກການຈັດຕັ້ງ ແລະ ສັບຊ້ອນພະນັກງານຂອງບັນດາຫ້ອງການທີ່ໂຮມກັນເຂົ້າ ໃຫ້ໄປຂຶ້ນກັບຫ້ອງການໃໝ່ ແລະ ປະກາດລາຍຊື່ພະນັກງານເຂົ້າຮັບບຳນານ, ໂດຍມີທ່ານ ບຸນເພັງ ສີນະບົງພອນ ເລຂາພັກເມືອງຫາດຊາຍຟອງ, ທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ. ໃນພິທີ, ບັນດາທ່ານຫົວໜ້າຫ້ອງການທີ່ມີລາຍຊື່ ແລະ ຖືກໂຮມເຂົ້າກັນ ກໍໄດ້ຕາງໜ້າຂຶ້ນລາຍງານບົດສະຫຼຸບໂດຍຫຍໍ້ ໃນການນຳພາຈັດຕັ້ງປະຕິບັດວຽກງານຢູ່ໃນໄລຍະທີ່ຜ່ານມາ ແລະ ມອບວຽກງານທີ່ຈະໂອນໄປໂຮມເຂົ້າກັບຫ້ອງການໃໝ່, ຊຶ່ງປະກອບມີຫ້ອງການພາຍໃນເມືອງ, ຫ້ອງການພະລັງງານ ແລະ ບໍ່ແຮ່ເມືອງ ແລະ ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງ. ຈາກນັ້ນໄດ້ຜ່ານຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນຮັບອຸດໜູນບຳນານ, ໂດຍເຫັນດີອະນຸມັດໃຫ້ທ່ານນາງ ເກສອນ ອິນທະລັກສາ ຮອງຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງຫາດຊາຍຟອງ ຮັບອຸດໜູນບຳນານ. ພ້ອມນີ້, ຄະນະປະຈຳພັກເມືອງໄດ້ຕົກລົງເຫັນດີສັບຊ້ອນທ່ານ ກົງໃຈ ສີວິໄລ ຫົວໜ້າຫ້ອງການພາຍໃນເມືອງຫາດຊາຍຟອງ ໄປປະຈຳການຢູ່ຫ້ອງວ່າການເມືອງຫາດຊາຍຟອງ, ທ່ານ ໂອລະສາ ໂພທິສັດ ຮອງຫົວໜ້າຫ້ອງການພາຍໃນເມືອງ ໄປປະຈຳການຢູ່ຫ້ອງວ່າການເມືອງຫາດຊາຍຟອງ, ແຕ່ງຕັ້ງທ່ານ ຍອດຊາຍ ລາຊະບຸດ ເປັນຫົວໜ້າຄະນະຈັດຕັ້ງເມືອງຫາດຊາຍຟອງ, ແຕ່ງຕັ້ງທ່ານນາງ ພອນໄຊ ສະຫງ່າສີ ເປັນຮອງຄະນະຈັດຕັ້ງເມືອງ ແລະ ຍັງໄດ້ແຕ່ງຕັ້ງທ່ານ ສຸກສາຄອນ ດວງມາລາ ຮອງຫົວໜ້າຫ້ອງການພາຍໃນເມືອງ ເປັນຮອງຄະນະຈັດຕັ້ງເມືອງຫາດຊາຍຟອງ, ແຕ່ງຕັ້ງທ່ານ ສົມໝາຍ ອຸ່ນສີດາ ເປັນຫົວໜ້າຫ້ອງການອຸດສາຫະກຳ ພະລັງງານ ແລະ ບໍ່ແຮ່ເມືອງຫາດຊາຍຟອງ, ແຕ່ງຕັ້ງທ່ານ ສົມພູ ສີພູວົງ ເປັນຮອງຫົວໜ້າຫ້ອງການອຸດສາຫະກຳ ພະລັງງານ ແລະ ບໍ່ແຮ່ເມືອງຫາດຊາຍຟອງ, ທ່ານ ອານົນ ສີສຸພັນ ເປັນຮອງຫົວໜ້າຫ້ອງການອຸດສາຫະກຳ ພະລັງງານ ແລະ ບໍ່ແຮ່ເມືອງ, ແຕ່ງຕັ້ງທ່ານ ລິດທິໄຊ ວົງຈັນມີ ເປັນຮອງຫົວໜ້າຫ້ອງການອຸດສາຫະກຳ ພະລັງງານ ແລະ ບໍ່ແຮ່ເມືອງຫາດຊາຍຟອງ ແລະ ເຫັນດີສັບຊ້ອນທ່ານ ວົງໂຄຈອນ ບຸດທະສະວົງ ພະນັກງານຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງຫາດຊາຍຟອງ ໄປປະຈຳການຢູ່ຫ້ອງການໂຄສະນາອົບຮົມເມືອງ. ສຳລັບການສັບຊ້ອນບຸກຄະລາກອນຄັ້ງນີ້ ກໍເພື່ອປະຕິບັດຕາມທິດຊີ້ນຳຂອງຂັ້ນເທິງຢ່າງມີຄວາມເປັນເອກະພາບ, ມີຄວາມເໝາະສົມ ເພື່ອສອດຄ່ອງຕາມພາລະບົດບາດຂອງໜ້າທີ່ວຽກງານ, ໂດຍຄຽງຄູ່ກັບການປັບປຸງບຳລຸງກໍ່ສ້າງພະນັກງານສືບທອດປ່ຽນແທນໃນຕໍ່ໜ້າໃຫ້ມີຄຸນນະພາບດີຂຶ້ນ.